ທັກທາຍສະບາຍດີຍາມເຊົ້າໆທຸກຄົນ ເພາະວ່າມື້ນີ້ເຮົານາຍພານເອງກໍບໍ່ໄດ້ໄປປ່າເດ້ທຸກຄົນ FC ທຸກຄົນ ຜູ້ເບິ່ງແລະຜູ້ຊົມ. ມື້ນີ້ເຮົາກໍຊິໄປອອກອັນນັ້ນ ຊິລ້ຽງບ້ານເດ້ທຸກຄົນເອີຍ ເພາະວ່າເຮົາກໍບໍ່ໄດ້ໄປປ່າ ເພາະວ່າບັນຍາກາດກໍມື້ນີ້ຝົນກໍຕົກເລີຍເດ້ທຸກຄົນ ເພາະວ່າເຮົາອອກລ້ຽງບ້ານມື້ນີ້ ເພາະວ່າເບິດຊາວບ້ານເຮົາອອກພ້ອມພຽງຮຽງໜ້າກັນເດ້ທຸກຄົນ ບ້ານເຮົາ. ເອົາ ມາຕິດຕາມຊົມເບິ່ງມັນຊິມີຫຍັງແດ່ທຸກຄົນ ໃນຮີດຄອງຂອງຊົນເຜົ່າເຮົາ ເພາະວ່າຕິດຕາມເບິ່ງ ແລະ ຕິດຕາມຊົມ FC ຝັ່ງໄທຝັ່ງລາວ. ຕອນນີ້ເຮົາກໍກຳລັງຍ່າງໄປເດ້ທຸກຄົນເອີຍ ເພາະວ່າເຮົາກໍບໍ່ໄດ້ໄປປ່າ ບັນຍາກາດກະຝົນກະຊິຕົກມື້ນີ້. ໄປເບິ່ງກັນຕໍ່ທຸກຄົນ. ຜູ້ຖ້າຢູ່ນີ້ກໍມີນີ້. ໂອ້ຍ ໄປ ເອົາ ມາເບິ່ງມາຊົມກັນຕໍ່ທຸກຄົນ. ໂອ້ ຫຼາຍຄົນມື້ນີ້ ເພາະວ່າເຮົາລ້ຽງບ້ານທຸກຄົນເລີຍມື້ນີ້ ບັນຍາກາດກໍດີໆໃດ໋ ບັນຍາກາດກໍສົດຊື່ນດີ ມີໝໍ້ ມີຫຍັງຄົບຊຸດ ບັນຍາກາດກໍເຢັນດີເນາະລຸງເນາະ. ໂອ້ ໂອ້ ຄົນ ເອົາ ຈັກໜ່ອຍເຮົາມາຕິດຕາມຊົມເບິ່ງທຸກຄົນເລີຍ. ຮະ ສະບາຍດີ ສະບາຍດີ. ມື້ນີ້ຫັ້ນ ເພາະວ່າບັນຍາກາດມັນກະບົດແດ່ ທ້ອງຟ້າກະສີຄຶ້ມໆ ຈັກໜ່ອຍຝົນກະຊິຕົກໄດ໋ຈັກໜ່ອຍໄດ໋. ທຸກຄົນ ຕອນນີ້ເພິ່ນກໍອອກອັນນັ້ນ ບ້ານເຮົາ ນາຍພານບໍ່ຕໍ່ໄກເດີ ສະເປົາເດີ ນາຍພານບໍ່ຕໍ່ໄກເດີ ເພາະວ່າຮີດ 12 ຄອງ 14 ລ້ຽງບ້ານເດ້ທຸກຄົນ ເທິງໄກ່ ເທິງໝູ ເທິງແລ່ນ ຄົບຊຸດ. ສາທຸ ສາທຸ ສາທຸ. ຢູ່ດີມີແຮງ. ເບິດໃນບ້ານເຮົາໄດ໋ທຸກຄົນເອີຍ ເພາະວ່າເຂົາໄດ້ມາອອກອັນນັ້ນ ລ້ຽງບ້ານເຮົາ ເຮົາຈະບ້ານເຮົາ ມີໝູ ມີໄກ່ ເຫຼົ້າຢາປາແປ້ງ ມີແລ່ນ ຄົບຊຸດ ອາໂລຊົນເຜົ່າເຮົາໄດ໋ທຸກຄົນ ເພາະວ່າມາເຮົາກໍໝົດບ້ານມື້ນີ້ ມີສ່ວນຮ່ວມນຳກັນເບິດ. ນີ້ຫົວໜ້າບ້ານ ນີ້ຫົວໜ້າບ້ານ. ນີ້ເພິ່ນເຜົາໄກ່ເຜົາແລ່ນໄດ໋ທຸກຄົນເອີຍ ແບບໂບລານ. ອັນນີ້ຮີດ 12 ຄອງ 14 ຂອງຊົນເຜົ່າເຮົາ. ພວກເອົາອັນນັ້ນອອກກໍເອົາອອກ. ໂອ້ ພຸ້ນ ເທິງເລັກໆເລັກນ້ອຍ ອອກມາພ້ອມໜ້າພ້ອມຕາ ຕາມເຮັດຕາມຮີດຄອງປະເພນີ ອາໂລຊົນເຜົ່າທຸກຄົນ. ນີ້ ໝໍ້ນີ້ກໍກຽມເລີຍກັບຜ້ານີ້. ແດນໂຮມມາຢູ່ດີເດີ. ນັບປະກ້ອຍບໍ່? ໄປຊ້ຳໃຫ້ເບິ່ງ ບໍ່ມີຫຍັງເນາະລຸງ. ນີ້ທຸກຄົນ ເພາະວ່າເຮົາກໍຕອກນີ້ຕາໜ່າງ ຕາໜ່າງນີ້ກໍເຮົາຊິລ້ອມຫໍບ້ານເຮົານີ້ແຫຼະທຸກຄົນເອີຍ. ນີ້ ເພາະວ່າເຮົາກໍເຮັດເບິດຊາວບ້ານນີ້ແຫຼະນີ້ ລ້ອມໃຫ້ມັນເບິດ ເພາະວ່າໃຫ້ມັນຮອບ ເພາະວ່າປ້ອງກັນງົວເຂົ້າຢູ່ນີ້ແຫຼະທຸກຄົນ. ໂຕນີ້ກໍພໍ່ລຸງສານຢູ່ນີ້ຍັງບໍ່ທັນແລ້ວຢູ່ ນີ້ເພິ່ນ ເພາະວ່າອັນນັ້ນຕາໜ່າງເຮົານີ້ກໍຊິບໍ່ພໍເດ້ນີ້ເດ້ ນີ້ ເພາະວ່າເພິ່ນກໍເອົາສານຕາມະກອກນີ້ ຈົນສຸດພຸ້ນແຫຼະ ຈົນຮອບ ເພາະວ່າງົບປະມານເຮົາກໍບໍ່ພໍ ບໍ່ພຽງບໍ່ພໍທຸກຄົນເອີຍ. ເອົາ ຜູ້ເບິ່ງແລະຜູ້ຊົມຕິດຕາມເບິ່ງ ຕິດຕາມຊົມ ເພາະວ່າເຮົາມື້ນີ້ເຮົາກໍລ້ຽງບ້ານ ເພາະວ່າມືດຟ້າມືດຝົນກໍມະລຶມທຶງຖ້ຳຢູ່ທຸກຄົນເອີຍ. ນີ້ ຊິເມືອແລ້ວບໍ່ນີ້? ເມືອແລ້ວ. ໂອ້ຍ ບັນຍາກາດ ຝົນຕົກ ຝົນຕົກບໍ່? ໂອ້ຍ ມະແລງເຍືອງກົບຕໍ່ ຊິເມືອ ເບິ່ງ ຝົນຕົກ. ໂອ້ ນີ້ ໝໍ ອັນນີ້ ນີ້ ໝໍຈັນເຈີຍນີ້ກັບ ໂອ້ ຄັກອີ່ຫຼີພຸ້ນ. ເອີຍ ພີ່ນ້ອງເອີຍ ເພາະວ່າຝົນຕົກມື້ນີ້ ເອີຍ ບັນຍາກາດເຢັນ ມື້ນີ້ດີອີ່ຫຼີເນາະ. ເຈົ້າຊິເຮັດຫຍັງນີ້? ນີ້ເຄື່ອງຈຽງຂອງອັນນັ້ນຊົນເຜົ່າ ມີເປັດ ມີໄກ່ ພຸ້ນ ພວກເອົາຟືນປຽກໃສ່ກໍມີ. ເຮັດຈັ່ງໃດມື້ນີ້ ຊາວບ້ານເຮົາ? ໄດ້ທ່ານຜູ້ຊົມ ແຮງໂພດ ລຳບາກເນາະ ຈົນໄດ້ເອົາຜ້າຢາງກາງ. ໂອ້ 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 ເພາະວ່າເອົາຜ້າຢາງກາງ ເຮົາຕົ້ມໄກ່ຕົ້ມໝູນີ້ກະ ມັນກະຊິບໍ່ສຸກ ເພາະວ່າຝົນຕົກຮ່ຳ. ຈະເບິ່ງພຸ້ນ ລູກຫຼານເຮົາກໍກະຊໍກະເຊຫາບັງຝົນ. ໂອ້ ກ້ອງອັນນັ້ນ ຕົວມັນກ້ອງເມຍເລີຍນີ້ ຕົວມັນກ້ອງ ແຕ່ນີ້ໝົດລະ. ທ່ານຜູ້ຊົມ ທ່ານຜູ້ຊົມ ຄັກແລ້ວ ຄັກແລ້ວ ເຮີ້ຍ ຫົວໜ້າ ເອົາຫົວໜ້າ ຫົວໜ້າ ໂອ້ ຫົວໜ້ານີ້ ຫົວໜ້າຜຶ່ງເດ້ນີ້ ໂອ້ ຄັກແລ້ວ ຄັກແລ້ວ. ຕອນນີ້ກຳລັງກໍ່ກຳແພງເນາະທຸກຄົນເນາະ. ໂອ້ຍ ແມ່ນແລ້ວຫົວໜ້າເອີຍ ແມ່ນແລ້ວ ເຮັດໃຫ້ກຳລັງ ເອົາຫົວໜ້າ ຕ່າງເຂົາເຈົ້າ ໂອ້ ເລີຍ ຄົນພະມ້າໄດ້ນີ້ນະ. ຝົນຕົກ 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 ພີ່ນ້ອງ ຝົນຕົກ ອອກຫຼັງບ້ານເດີພີ່ນ້ອງເອີຍ. ໂອ້ ເຢັນເພິ່ນວ່າ. ໂອ້ຍ ມີຄືວ່າອອກເບິດ. ໂອ້ ເຫັນເບິດ. ຍິນເຫຼົ້າພ້ອມເນາະທຸກຄົນເນາະ. ຍິນເຫຼົ້າໄດ້ພຸ້ນນະ. ເອົາ ພີ່ ກິນເຫຼົ້າກ່ອນ ໃຫ້ເວົ້ານະ ກໍພະເຈົ້າເຮົາໄດ້ບັດທຸກທ່ານ. ເອົາເດີ ເດີ ພີ່ນ້ອງເອີຍ. ເຮົາມາສານຕໍ່ຕາໜ່າງ ພີ່ນ້ອງເອີຍ ເພາະວ່າເຮົາກະສານຕາມມະກອກນີ້ ອ້ອມຮອບບ້ານເຮົານີ້ທຸກຄົນເອີຍ ເພາະວ່າຫຼາຍໆຄົນ ພີ່ນ້ອງລູກຫຼານມາເຮັດນຳກັນນີ້ ເຖິງຮອບແລ້ວ ກໍ່ກຳແພງເນາະທຸກຄົນເນາະ. ກໍ່ກຳແພງ ຢ່າຊ່ວຍ ໃຫ້ເຮົາຍັງບໍ່ທັນມີງົບ. ຖ້າມີງົບຈັ່ງເຮົາເຮັດໃໝ່. ມາຊ່ວຍເນາະ. ນະ ແກຊ່ວຍ ນີ້ເຈົ້າກົກເຈົ້າເຫຼົ່າເດ້ ນີ້ເປັນ ເພິ່ນເປັນອັນນັ້ນ ເຈົ້າຮີດເຈົ້າຄອງສອງຄົນເດ້ ນີ້. ເບິ່ງເດີ FC ເອີຍ ນີ້ເຈົ້າຮີດເຈົ້າຄອງ ອາຊີບອັນນັ້ນຂອງບ້ານຊົນເຜົ່າ ຮີດ 12 ຄອງ 14 ບ້ານເຮົາ ອາໂລຊົນເຜົ່າເຮົາ ຮີດນີ້ຂອງຈຽງ. ບອກໃຫ້ພໍ່ເຈົ້າຝາກເງິນມາວ່າຈັ່ງຊີ້ ຊິຊື້ລົດໄຟຟ້າວ່າຈັ່ງຊີ້ ບອກແມ ບອກໂລດ. ນີ້ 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 ບອກເບິ່ງຫັ້ນ ນີ້ກໍລຽກໃໝ່. ພໍ່ເອີຍ ວ່າຈັ່ງຊີ້ ຝາກເງິນມາແດ່ເດີ ຊິຊື້ລົດໄຟຟ້າວ່າຈັ່ງຊີ້ເດີ. ເວົ້າເບິ່ງ ເວົ້າໂລດ ເວົ້າເບິ່ງຫັ້ນ ເວົ້າເບິ່ງ. ກໍເພື່ອແມ່ເກລະເບີບ ນີ້ ອາໂລເກລະເບີບ ເຈົ້າໄອ້ນີ້ ເປັນເນົາຫຼາຍກວ່າເຈົ້າທີ່ເກດ. ໂອ້ ເຂົາເຫັນເຂົາກໍ ໃຫ້ມັນລົ້ມເຕະອັນນັ້ນ. ເຈົ້າຄືເອົາໄວ້ຕ່ຳ ເຈົ້າໄວ້ຕ່ຳນີ້ນະ ເຈົ້າໄດ້ແລ້ວເຂົ້ານຳເຂົາ ເຈົ້າແລກເຈົ້າເຂົ້າໄດ້ແຕ່ ເອົາດູ ແກະ ແກະ ຊົ່ວນຳກັນ. ໂອ້ ໝູນີ້ເຮັດລາບບໍ່ ໝູນີ້? ໂອ້ ນີ້ຄືຊົ່ວໄກ່. ແມ່ນແລ້ວຫົວໜ້າ. ແມ່ນບໍ່? ແມ່ນແລ້ວຫົວໜ້າ. ເຮັດແຊບໆເດີ. ໄດ້ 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 ໄດ້. ໂອ້ ຈັດໃຫ້ເຕັມທີ່ໂລດ. ໂຕນັ້ນກະລາບໝູ. ແມ່ນແລ້ວຫົວໜ້າ. ເອົາ ຄາອັນນັ້ນເດີ ຄາເຕົາ. ຂອບໃຈ ຂອບໃຈ. ເບິ່ງຊິກິນກ່ອນ. ໂອ້ ແຊບແລ້ວພີ່ນ້ອງ. ເຂົາໃຫ້ກໍໃຫ້ ອັນນັ້ນຄາເຕົາກະແຂງບໍ່ແຂງຊ້ຳ. ເຮັດຈັ່ງໃດຫົວໜ້າເອີຍ. ເຕັມປາກເຕັມຄຳ. ອັນນີ້ຄາໄກ່ເດີ. ເຈົ້າຊິກິນຜູ້ດຽວບໍ່ຫັ້ນ? ກິນຜູ້ດຽວເດ້ນີ້. ເຈົ້າກິນບໍ່ເຜື່ອບ້ານເຜື່ອເມືອງ ເຜື່ອລູກເຜື່ອຫຼານບໍ່ເຈົ້າ? ບໍ່ ບໍ່ ເຕັມທ້ອງກ່ອນລະພໍ. ໂອ້ ເຈົ້າເບິ່ງທຸກຄົນເລີຍ ຄວາມເພິ່ນຢາກຫັ້ນ ຂາໄກ່ຄຳໜຶ່ງ ອັນນັ້ນຂາໜຶ່ງຊິກິນຜູ້ດຽວນີ້. ເປັນຈັ່ງໃດຂາລະຄຳນີ້? ເອົ້າ ກໍແລ້ວແຕ່ເພິ່ນ ເພິ່ນເປັນຜູ້ໃຫຍ່ໃຫ້ເພິ່ນກິນ. ເພິ່ນບໍ່ພໍ ເພິ່ນບໍ່ພໍ ໃຫ້ເພິ່ນກິນ. ພຸ້ນ ທຸກຄົນເອີຍ ຫຼາຍໂພດ ການສາມັກຄີບ້ານເຮົາ ອາໂລບ້ານເຮົາ ພາເຮັດພາທຳ ເຈົ້າຮີດເຈົ້າຄອງເພິ່ນຫັ້ນນະ. ເທົ່ານີ້ກໍຢາກ ຂ້າຊິເອົາຖ້ວຍນີ້ໄປເອົາລາບໝູນີ້. ແມ່ນໆ ເອົາທີ່ຈະບ້ານເດີ. ແມ່ນໆ ໃຫ້ມັນແລ້ວຮີດແລ້ວຄອງເຮົາເດີ ພໍ່ແມ່ພີ່ນ້ອງ. ເອົາໆ ຕິດຕາມຊົມເພິ່ນແດ່ເດີທຸກຄົນເອີຍ. ເບິ່ງ ເຈົ້າມື້ໃດຈັ່ງຊິລົງໄທ? ບອກເບິ່ງຊິສົ່ງ ເຈົ້າບອກ ໃຫ້ພໍ່ເຈົ້າເວົ້າໂລດຫັ້ນ ຍັງຫຶງເດີພໍ່ເອີຍ ວ່າຊີ້ ແລ້ວ ໂລດບໍ່ປາກບໍ່ເວົ້າແລ້ວບັດນີ້. ໂອ້ ເອົາ ເພິ່ນກຳລັງແຕ່ງກິນແຕ່ງຢາກ ກຳລັງເຍາະປັນກັນທຸກຄົນເອີຍ. ໂຕນັ້ນກະເພິ່ນວ່າແຕ້ມແດງ ໂຕນັ້ນ ລາບເລືອດ. ມື້ນີ້ກິນເຂົ້າສາມັກຄີ ເພາະວ່າເຮົາລ້ຽງບ້ານໄດ໋ທຸກຄົນເອີຍ. ນີ້ອາໂລບ້ານເຮົານີ້ ໂອ້ ສຸຂູສຸຄົນພຸ້ນ ຫຼາຍຄົນ ເທິງຜູ້ແສບຜູ້ສາວ ຜູ້ບ່າວຜູ້ແພ້ວ ລູກໆຫຼານໆ ມານຳກັນເບິດມື້ນີ້. ກໍມີ ຜູ້ໜຶ່ງເຍາະຕອນ ຜູ້ໜຶ່ງເຍາະນ້ຳ. ພໍ່ເຖົ້າຢ່າເອົາເລືອດ ອັນນັ້ນນ້ຳຫຼາຍເດີພໍ່ເຖົ້າ. ເອົາ ທຸກຄົນ ວັນນີ້ເຂົາກໍບໍ່ໄດ້ປາກໄດ້ຕີງ ກິນເຂົ້າໝົດສຸຂູສຸຄົນແລ້ວ ບັດນີ້ງຽບແລ້ວ ບັດນີ້ທຸກຄົນເອີຍ. ພຸ້ນ ກຸ່ມໃຜກຸ່ມມັນພຸ້ນ ຢູ່ພຸ້ນກໍມີ. ໂອ້ ພຸ້ນ ອັນນັ້ນເຖົ້າແວ່ນກໍກິນຢູ່ປ່າພຸ້ນ. ໂອ້ ເປັນຈັ່ງໃດ? ແຊບບໍ່ ແຊບບໍ່? ຢອມໝົດເລີຍເນາະ. ແຊບບໍ່ ແຊບບໍ່ ແຊບບໍ່? ພຸ້ນ ພຸ້ນ ຢູ່ນີ້ກໍມີພີ້ ກຸ່ມໜຶ່ງອີກ ພຸ້ນ. ມາ ມາ ເອົາ ພຸ້ນ ໂຕນີ້ກໍກຸ່ມໜຶ່ງອີກ ໂຕນີ້ກຸ່ມຜູ້ໃຫຍ່ເພິ່ນລະກິນນີ້ ພຸ້ນ. ອໍ ເອົາ ເອົາເລີຍ ເລີຍ ແລ້ວ ແລ້ວ. ພຸ້ນ ຜູ້ມຸງຜ້າຢາງກໍມີກິນເຂົ້າພີ້. ໂອ້ ໝໍ້ນີ້ແຮ່ງກິນ ວ່າເປັນຈັ່ງໃດລຸງ ແຊບຢູ່ບໍ່? ໂອ້ ຊອຍຈຸເນາະ. ມາ ມາກິນນຳກັນມາ. ຝາກພີ່ນ້ອງແດ່ ຢູ່ໄທ ຝາກໃຫ້ເຂົາກິນແດ່ ຝັ່ງໄທຝັ່ງລາວ ຝັ່ງໄທຝັ່ງລາວ ມາກິນເຂົ້ານຳກັນເດີ. ກິນເຂົ້າສາມັກຄີ ກິນເຂົ້າສາມັກຄີ ມາ. ໂອ້ ເອົາ ທຸກຄົນ ພີ່ນ້ອງຈາກບ້ານ. ບັດນີ້ທຸກຄົນ ບັດນີ້ຫຼັງຈາກເພິ່ນກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ກັບເດີທຸກຄົນເອີຍ ເພາະວ່າເຮົາກໍຊິໄດ້ເມືອແລ້ວນີ້. ໃສ່ກະຕາຊິແດງ. ເອົາ ທຸກຄົນ ຫຼັງຈາກເພິ່ນກິນເຂົ້າກິນນ້ຳແລ້ວ ເພາະວ່າເຮົາກໍເອົາອັນນ່າ ອອກອັນນັ້ນ ຄືເຈົ້າບ້ານເຮົາເນາະທຸກຄົນ ເພາະວ່າຕອນນີ້ກໍບໍ່ມີຫຍັງ ໃຫ້ຕິດຕາມເບິ່ງຕິດຕາມຊົມ FC ຝັ່ງໄທຝັ່ງລາວ ໃຫ້ເບິ່ງແລ້ວກໍໄດ້ຊົມວ່າມັນຊິເປັນຈັ່ງໃດ ຮີດຄອງປະເພນີຂອງອາໂລຊົນເຜົ່າ. ຕອນນີ້ກໍບໍ່ມີຫຍັງ ເຮົາກໍຊິໄດ້ປິດຄລິບ ຄລິບນີ້ຊິຈົບພຽງເທົ່ານີ້ເນາະທຸກຄົນ ເພາະວ່າເຮົາກໍບໍ່ໄດ້ຄືໄປປ່າ ເຮົາກໍລົງມາວານນີ້ ເພາະວ່າມື້ນີ້ເຮົາກໍໄປອອກຮອບບ້ານທຸກຄົນເອີຍ. ຕອນນີ້ກໍຂອບມົກຂອບໃຈ FC ຝັ່ງໄທຝັ່ງລາວທີ່ຕິດຕາມ ແລ້ວກໍຕິດຕາມຊົມ ຕິດຕາມເບິ່ງ. ຕອນນີ້ເຮົາກໍຊິໄດ້ປິດຄລິບແລ້ວນະທຸກຄົນເອີຍ ຂອບມົກຂອບໃຈ.